ປະກາດການແຕ່ງຕັ້ງໜ້າທີ່ ແລະ ຍົກຍ້າຍນາຍທະຫານຂັ້ນສູງຢູ່ກະຊວງປ້ອງກັນປະເທດ. ພິທີປະກາດການແຕ່ງຕັ້ງໜ້າທີ່ ແລະ ຍົກຍ້າຍນາຍທະຫານຂັ້ນສູງຢູ່ກະຊວງປ້ອງກັນປະເທດ ໄດ້ຈັດຂຶ້ນວັນທີ 5 ພະຈິກ 2025 ນີ້ ໂດຍການເປັນປະທານຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະນຳກະຊວງ, ຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງ, ນາຍທະຫານທີ່ໄດ້ຮັບໜ້າທີ່ໃໝ່ ແລະ ພະນັກງານຫຼັກແຫຼ່ງອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ສະຫາຍພົນຈັດຕະວາ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງໜ້າທີ່ນາຍທະຫານຢູ່ກະຊວງປ້ອງກັນປະເທດ. ນາຍົກລັດຖະມົນຕີອອກດຳລັດແຕ່ງຕັ້ງ ໜຶ່ງ ສະຫາຍພົນຕີ ໄພວັນ ຈັນທະພົມມາ ເປັນຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ສອງ ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ເປັນຮອງຫົວໜ້າກົມໃຫຍ່ການເມືອງກອງທັບ. ສາມ ສະຫາຍພົນຈັດຕະວາ ບົວວັນ ອາດທະນາໄຊ ເປັນຫົວໜ້າຫ້ອງການຄະນະກຳມະການ ປກສ ປກສ ສູນກາງ ແລະ ຜ່ານຄຳສັ່ງຍົກຍ້າຍນາຍທະຫານໄປຮັບໜ້າທີ່ໃໝ່. ນາຍົກລັດຖະມົນຕີອອກຄຳສັ່ງຍົກຍ້າຍ ໜຶ່ງ ສະຫາຍພົນຈັດຕະວາ ຄຳຜິວ ມະນີວົງ ຫົວໜ້າຫ້ອງການຄະນະກຳມະການ ປກສ ປກສ ສູນກາງ ໄປຮັບໜ້າທີ່ໃໝ່ຢູ່ກອງພົນທີ 2. ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດວ່າດ້ວຍການແຕ່ງຕັ້ງ ສະຫາຍພັນໂທ ວັນໄຊ ເນຕິບັນດິດ ເປັນຮອງຫົວໜ້າກົມເສດຖະກິດ ຫ້ອງວ່າການກະຊວງປ້ອງກັນປະເທດ. ຈາກນັ້ນໄດ້ຜ່ານມະຕິຂອງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງປ່ຽນແທນກຳມະການຄະນະບໍລິຫານງານພັກ, ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ. ຄະນະພັກກະຊວງປ້ອງກັນປະເທດຕົກລົງແຕ່ງຕັ້ງ ສະຫາຍພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ເປັນກຳມະການຄະນະບໍລິຫານງານພັກ, ກຳມະການຄະນະປະຈຳພັກ, ທັງເປັນເລຂາຄະນະບໍລິຫານງານພັກ ຫ້ອງວ່າການກະຊວງປ້ອງກັນປະເທດ, ປ່ຽນແທນສະຫາຍພົນຕີ ສົມພອນ ມິດຕະພອນ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ສະຫາຍພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ ເປັນກຳມະການຄະນະບໍລິຫານງານພັກ, ກຳມະການຄະນະປະຈຳພັກ, ປ່ຽນແທນສະຫາຍພົນຕີ ໄພວັນ ຈັນທະພົມມາ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ສະຫາຍພົນຈັດຕະວາ ບົວວັນ ອາດທະນາໄຊ ຫົວໜ້າຫ້ອງການຄະນະກຳມະການ ປກສ ປກສ ສູນກາງ ເປັນກຳມະການຄະນະບໍລິຫານງານພັກ, ທັງເປັນເລຂາຄະນະພັກຮາກຖານ ຫ້ອງການຄະນະກຳມະການ ປກສ ປກສ ສູນກາງ, ປ່ຽນແທນສະຫາຍພົນຈັດຕະວາ ຄຳຜິວ ມະນີວົງ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ມອບຮັບໜ້າທີ່ຫົວໜ້າກົມສື່ສານ ກົມໃຫຍ່ເສນາທິການກອງທັບ. ພິທີມອບຮັບໜ້າທີ່ຫົວໜ້າກົມສື່ສານ ກົມໃຫຍ່ເສນາທິການກອງທັບ ລະຫວ່າງສະຫາຍພົນຈັດຕະວາ ສຸບັນ ພັນທະວີ ຫົວໜ້າກົມສື່ສານຜູ້ເກົ່າ ແລະ ສະຫາຍພັນເອກ ພູວຽງ ຈັນທະວົງ ຫົວໜ້າກົມສື່ສານຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 5 ພະຈິກ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ວັນທອງ ບຸດຕະວົງ ກຳມະການຄະນະປະຈຳພັກກະຊວງ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ, ກົມກອງອ້ອມຂ້າງ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນກົມເຂົ້າຮ່ວມ. ສະຫາຍພົນຈັດຕະວາ ສຸບັນ ພັນທະວີ ຫົວໜ້າກົມສື່ສານຜູ້ເກົ່າ ໄດ້ລາຍງານສະພາບການເຄື່ອນໄຫວຕະຫຼອດໄລຍະທີ່ຕົນໄດ້ເຮັດໜ້າທີ່ເປັນຫົວໜ້າກົມ, ຊຶ່ງໄລຍະຜ່ານມາຄະນະກົມໄດ້ເອົາໃຈໃສ່ວຽກງານການຈັດຕັ້ງປັບປຸງກໍ່ສ້າງກຳລັງ, ໂດຍປະກາດຍົກລະດັບໝວດສື່ສານ ຂຶ້ນເປັນກອງຮ້ອຍສື່ສານກອງບັນຊາການທະຫານແຂວງຜົ້ງສາລີ, ແຂວງໄຊສົມບູນ, ພ້ອມທັງສ້າງຕັ້ງກອງພັນເອເລັກໂຕຣ 216 ແລະ 02061. ນອກນັ້ນຍັງໄດ້ສັບຊ້ອນແຕ່ງຕັ້ງພະນັກງານຕາມຕຳແໜ່ງງານກົມກອງສື່ສານເຂດໃຈກາງ ແລະ ຂອບເຂດທົ່ວປະເທດ, ປັບປຸງຍົກລະດັບຫຼັກສູດການຮຽນການສອນໂຮງຮຽນ 205 ຂຶ້ນເປັນວິທະຍາໄລ, ໂດຍນຳເອົາຫຼັກສູດການຮຽນການສອນເຂົ້າສອນໃນສົກ 2025. ນອກນີ້ຍັງໄດ້ເອົາໃຈໃສ່ນຳພາຊີ້ນຳກະກຽມດຳເນີນກອງປະຊຸມຄັ້ງທີ 2 ຂອງໜ່ວຍພັກກົມສື່ສານ, ນຳພາຊີ້ນຳປະຕິບັດໂຄງການຍຸດທະສາດ, ໂຄງການຍຸດທະບັນຮົບ ຮ່ວມກັບບັນດາບໍລິສັດຕ່າງໆ, ຊີ້ນຳກົມກອງ, ຮັບປະກັນວຽກງານຕິດຕໍ່ສື່ສານ, ປະກອບພາຫະນະສື່ສານ, ຮັບປະກັນກຽມພ້ອມສູ້ຮົບ, ຮັບໃຊ້ຫັດແອບຊ້ອມຮົບ, ຊ້ອມໄພພິບັດ, ຮັບປະກັນວຽກງານສື່ສານໃຫ້ແກ່ການເກັບກູ້ລະເບີດ ແລະ ຮັບປະກັນການຕິດຕໍ່ສື່ສານຮັບໃຊ້ກອງປະຊຸມລະດັບຊາດ ແລະ ສາກົນ. ຄຽງຄູ່ກັນນັ້ນ, ຍັງໄດ້ຊີ້ນຳກົມກອງສື່ສານເຂດໃຈກາງ ປ ປັບປຸງວຽກງານພະລາທິການກັບທີ່ຂອງກົມກອງ, ໂດຍເຊັນສັນຍາຮ່ວມມືກັບບໍລິສັດສົມສະໜຸກຟາມ ກ່ຽວກັບວຽກງານປູກຝັງລ້ຽງສັດ, ເຊັນສັນຍາຮ່ວມມືກັບບໍລິສັດ FMB ກ່ຽວກັບການສ້າງຕັ້ງໂຮງງານພັດທະນາເຕັກໂນໂລຊີ ແລະ ການສື່ສານ. ວຽກງານພົວພັນການຮ່ວມມືພາຍໃນ ແລະ ຕ່າງປະເທດ ໄດ້ພົວພັນບັນດາບໍລິສັດຄູ່ຮ່ວມມືໃນການຍາດແຍ່ງການຊ່ວຍເຫຼືອດ້ານງົບປະມານຮັບໃຊ້ເຂົ້າໃນວຽກງານຕ່າງໆຂອງລະບົບສື່ສານ, ເຊິ່ງໄດ້ໝູນໃຊ້ເຂົ້າໃນວຽກງານຕ່າງໆທີ່ປິ່ນອ້ອມຂອງກົມສື່ສານໄດ້ເປັນຢ່າງດີ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ. ສະຫາຍພົນຕີ ວັນທອງ ບຸດຕະວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຫົວໜ້າກົມສື່ສານຜູ້ເກົ່າ ໄດ້ສຸມສະຕິປັນຍາ, ຄວາມຮູ້ຄວາມສາມາດ ເຂົ້າໃນການນຳພາຊີ້ນຳວຽກງານດ້ານຕ່າງໆ ແລະ ເຮັດສຳເລັດໜ້າທີ່ຂອງຕົນໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຫົວໜ້າກົມສື່ສານຜູ້ໃໝ່ ຈົ່ງສືບຕໍ່ສຶກສາອົບຮົມການເມືອງ, ນຳພາແນວຄິດ ໃຫ້ພະນັກງານນັກຮົບພາຍໃນກົມກອງ ມີຄວາມຄິດອຸ່ນເຢັນທຸ່ນທ່ຽງ, ມີແບບແຜນວິທີເຮັດວຽກຢ່າງວິທະຍາສາດ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຕາມພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງ, ສືບຕໍ່ຍູ້ແຮງຂະບວນການດ້ານຕ່າງໆຂອງກົມກອງໃຫ້ຟົດຟື້ນແຂງແຮງກວ່າເກົ່າ ພ້ອມທັງໃຫ້ໂອວາດ. ໂດຍນາ ເປັນຜູ້ລາຍງານ. ສະຫຼຸບຖອດຖອນບົດຮຽນຊ້ອມຮົບລາໂລສ 2025 ແລະ ຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ. ກອງປະຊຸມສະຫຼຸບຖອດຖອນບົດຮຽນ ແລະ ຍ້ອງຍໍຜົນງານໃນບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2025 ແລະ ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບລາວ-ຫວຽດນາມ-ກຳປູເຈຍ ໄດ້ຈັດຂຶ້ນໃນວັນທີ 4 ພະຈິກ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະຮັບຜິດຊອບ, ຄະນະຊີ້ນຳລວມ, ບັນດາອະນຸກຳມະການຮັບປະກັນ, ນາຍ ແລະ ພົນທະຫານຈາກບັ້ນຊ້ອມຮົບຮ່ວມລາວ-ຣັດເຊຍ ແລະ ກອບກູ້ໄພພິບັດຮ່ວມສາມກອງທັບເຂົ້າຮ່ວມ. ສະຫາຍພັນເອກ ພັນສອນ ຄຳຜິວ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ໄດ້ຜ່ານບົດສະຫຼຸບຜົນສຳເລັດໂດຍຫຍໍ້ກ່ຽວກັບການຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2025 ທີ່ຜ່ານມາ, ເຊິ່ງໄດ້ຈັດຢູ່ວິທະຍາຄານນາຍທະຫານບົກກົມມະດຳ ໃນຫົວຂໍ້ ຄຽງບ່າຄຽງໄຫຼ່ ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ຜ່ານການຈັດຕັ້ງ ແລະ ປະຕິບັດຕົວຈິງ ເຫັນໄດ້ວ່າການຊ້ອມຮົບຮ່ວມລາວ-ຣັດເຊຍຄັ້ງນີ້ ເປັນຂີດໝາຍໜຶ່ງທີ່ສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມືຍຸດທະສາດລະຫວ່າງສອງຊາດລາວ-ຣັດເຊຍ ບົນພື້ນຖານຄວາມສະເໝີພາກ ແລະ ການຮ່ວມມືແບບຕ່າງຝ່າຍຕ່າງມີຜົນປະໂຫຍດ. ເປັນການຍົກລະດັບວິທີການຊີ້ນຳບັນຊາ ແລະ ການຈັດຕັ້ງການປະສານສູ້ຮົບໃນຮູບແບບກອງກຳລັງປະສົມຮ່ວມຂັ້ນຍຸດທະວິທີຂຶ້ນອີກບາດໜຶ່ງ ໃຫ້ແກ່ກອງທັບປະຊາຊົນລາວ ເພື່ອກຽມພ້ອມຕີຕອບຕ້ານສັດຕູໃນຮູບການຍຸດທະວິທີແບບໃໝ່, ສົມທົບກັບການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການສູ້ຮົບໃຫ້ມີປະສິດທິພາບ ແລະ ທັນເວລາ, ແນໃສ່ຮັບປະກັນການກຽມພ້ອມສູ້ຮົບໃນລະດັບສູງ ໃຫ້ແກ່ກອງທັບປະຊາຊົນລາວ ແລະ ກຳລັງປະກອບອາວຸດແຫ່ງ ສ ຣັດເຊຍ ໃນການຕອບໂຕ້ກັບສິ່ງທ້າທາຍ ແລະ ໄພຂົ່ມຂູ່ຮູບແບບໃໝ່ຕໍ່ກັບຄວາມໝັ້ນຄົງສາກົນ. ທັງເປັນການສະແດງໃຫ້ທົ່ວໂລກເຫັນເຖິງຄວາມເປັນເພື່ອນມິດອ້າຍນ້ອງ, ມີຄວາມສາມັກຄີຊ່ວຍເຫຼືອຊຶ່ງກັນແລະກັນ, ສະແດງໃຫ້ເຫັນເຖິງຄວາມເປັນມືອາຊີບ ແລະ ທັກສະຂັ້ນສູງໃນການສູ້ຮົບ. ຕະຫຼອດໄລຍະການຊ້ອມຮົບ, ນາຍ ແລະ ພົນທະຫານລາວ-ຣັດເຊຍ ມີຄວາມກະຕືລືລົ້ນ, ຫ້າວຫັນຕັ້ງໜ້າໃນການອົບຮົມຫັດແອບ, ມີຄວາມອົດທົນບຸກບືນຜ່ານຜ່າຂໍ້ຫຍຸ້ງຍາກນານາປະການ ແລະ ຮັກສາໄດ້ຄວາມສາມັກຄີ, ທັງຮັບປະກັນໄດ້ຄວາມປອດໄພດ້ານກຳລັງພົນ, ພາຫະນະ, ອາວຸດ ແລະ ຍຸດໂທປະກອນ. ສຳລັບການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ລາວ, ຫວຽດນາມ, ກຳປູເຈຍ ຈັດລະຫວ່າງວັນທີ 30 ກັນຍາ – 17 ຕຸລາ 2025 ທີ່ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຊຶ່ງການຊ້ອມຄັ້ງນີ້ເຮັດໃຫ້ພະນັກງານນັກຮົບຮັບຮູ້ ແລະ ເຂົ້າໃຈຕໍ່ການປ່ຽນແປງຂອງດິນຟ້າອາກາດ ແລະ ຜົນຮ້າຍຂອງໄພທຳມະຊາດ. ນອກນັ້ນຍັງມີຄວາມຮັບຮູ້, ຄວາມສາມາດ ແລະ ຊຳນິຊຳນານໃນການກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພ ເມື່ອມີເຫດການທາງໄພທຳມະຊາດທີ່ເກີດຂຶ້ນ, ພ້ອມທັງເປັນການຍົກສະຕິການກຽມຄວາມພ້ອມໃຫ້ພະນັກງານນັກຮົບມີຄວາມດຸໝັ່ນຫ້າວຫັນ ແລະ ມີຄວາມອົດທົນຕໍ່ການປະຕິບັດໜ້າທີ່ໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືການກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພເມື່ອມີໄພທຳມະຊາດເກີດຂຶ້ນ. ສັງລວມແລ້ວ, ຕະຫຼອດໄລຍະການກະກຽມ ແລະ ການຝຶກຊ້ອມ ສາມາດຮັບປະກັນຄວາມປອດໄພໄດ້ 100%. ໃນພິທີຍັງໄດ້ມອບຫຼຽນໄຊພິລະອາດຫານຊັ້ນສາມໃຫ້ກົມກອງລວມໝູ 16 ກົມກອງ, ບຸກຄົນ 398 ສະຫາຍ, ມອບໃບຍ້ອງຍໍກະຊວງປ້ອງກັນປະເທດ ກົມກອງລວມໝູ ຫ້າກົມກອງ, ບຸກຄົນ 394 ສະຫາຍ, ໃບຍ້ອງຍໍກົມໃຫຍ່ການເມືອງ, ກົມກອງລວມໝູ່ຫົກກົມກອງ ແລະ ບຸກຄົນ 207 ສະຫາຍຢ່າງສົມກຽດ ໂດຍ ສຽງ ໄຊສະຫວາດ.